ຄື່ອງຊັກຜ້າແບຣນຮິຕາຊິ ໂຕນີ້ຈະເປັນຈໍສຳຜັດເລີຍ. ໂຕນີ້ເປັນໂຕມາໃໝ່ລ່າສຸດ ສາມາດຊັກດ້ວຍນ້ຳຮ້ອນໄດ້ ສຳລັບຖ້າລູກຄ້າຕ້ອງການຊັກເຄື່ອງຈຳນວນຫຼາຍ ແນະນຳຂອງຮິຕາຊິ. ຫຼັງຈາກສຽບໄຟແລ້ວ ກ່ອນຊິເປີດຕ້ອງກົດຈຶ່ງໄວ້ 1 ວິ. ກົດຄ້າງໄວ້ລະ ອຸນຫະພູມຈະເລີ່ມຂຶ້ນມາ. ໂຕນີ້ໂປຣແກຣມການຊັກແມ່ນ 16 ໂປຣແກຣມເນາະ ເລີ່ມຈາກຜ້າທົ່ວໄປ. ປົກກະຕິແລ້ວເຮົາຈະໃຊ້ຊັກຜ້າທົ່ວໄປ ໂຕນີ້ເປີດຂຶ້ນມາແລ້ວກະກົດຣັນເລີຍ ເລີ່ມເລີຍ. ຖ້າກໍລະນີເຮົາເລືອກໂປຣແກຣມ ເລືອກໂຕໃດກະກົດໃສ່ເລີຍ ເພາະວ່າໂຕນີ້ຈະເປັນຈໍສຳຜັດ. ນີ້ເປັນໜ້າແກ້ວເລີຍ ແລະ ຟັງຊັນທາງດ້ານໃນ ໂຕນີ້ຊ່ອງໃສ່ແຟັບ ອັນນີ້ໃສ່ນ້ຳຢາຟອກຂາວ ແລ້ວກະໂຕນີ້ໃສ່ນ້ຳຢາປັບຜ້ານຸ່ມ ໃສ່ພ້ອມກັນເລີຍ.